ຄົນເຂົ້າ ຂີ້ແນວນີ້ ຍັງເຈັບ ໃສ່ ນ້ຳໃສອັກເສບບາດນີ້ ເພາະລາວເປັນດົນຫັ້ນນະ ເປັນດົນແລ້ວມັນຢ້ານ ເຮົາຢ້ານຕິດເຊື້ອຫຼາຍ ຢ້ານເປັນບາດຫຼາຍ. ກິນແບບລັກສະນະແກງອ່ອມ ຜັດໃສ່ເຫັດໃສ່ອີ່ຫຍັງນັ້ນນະ ບໍ່ມັກ. ແຮງເຫັດແຮງຄັກແຫຼະແມ່ເອີຍ ຢາໂຕນີ້ ໂຕນີ້ບໍ່ແພດໃຫ້. ເຄືອບກະເພາະ ເປີດບໍ່ ຊີຊີ 200 ຊີຊີພຸ້ນເດ້. ໂຕ ພີ່ນ້ອງເອີຍເນາະ ເອົາ ເປີດພາບມາກະພີ້ເດີພີ່ນ້ອງເດີ ກ້ອຍຄ່ຳຍາມແລງບາດນີ້ ຕອນຄ່ຳໆ ພີ່ນ້ອງເນາະ ມາຈາກສວນພີ່ນ້ອງ ສວນກາເຟພໍດີ ມາເບິ່ງຢູ່ເຮືອນບໍ່ມີໃຜພີ່ນ້ອງ ແມ່ເຖົ້າບໍ່ສະບາຍ ມາໂຮງໝໍພີ່ນ້ອງເນາະ ໂອ້ຍ ອຸກໂລດ ບ່າວນົງກໍໄດ້ ເຈັບໜັກພີ່ນ້ອງເນາະ ເຈັບກະທັນຫັນບາດດຽວໂລດ ໂລກເພິ່ນນັ້ນແຫຼະຄືເກົ່າພີ່ນ້ອງເນາະ ບໍ່ສ່ວງບໍ່ເຊົາຈັກເທື່ອ ກະໝົດຄຳຊິເວົ້າພີ່ນ້ອງເນາະ ບໍ່ວ່າແຕ່ບ່າວນົງ ບ່າວຕຽງພີ່ນ້ອງເນາະ ຄືວ່າເຂົ້າມາໂທມໃສ່ພີ່ນ້ອງເນາະ ມີແຕ່ເລື່ອງພີ່ນ້ອງເນາະ ຊ່ວງນີ້ບ່າວນົງກໍໄດ້ ອຸກນຳແມ່ເຖົ້າແຫຼະພີ່ນ້ອງເນາະ ບ່າວນົງກະ ຄັນວ່າຢູ່ດີມີແຮງ ບ່າວນົງກະ ໂອ້ ບໍ່ວ່າຫຍັງພີ່ນ້ອງເນາະ ເຈັບນີ້ແຫຼະ ອອດໆແອດໆ ບໍ່ສ່ວງບໍ່ເຊົາ. ຈັກຊິເຮັດຈັ່ງໃດ ໄປໂຮງໝໍວານມື້ຊືນນີ້ ລາວໄປໂຮງໝໍພີ່ນ້ອງເອີຍ ໄປໂຮງໝໍຢູ່ປາກເຊ ໄປກັບພໍ່ເຖົ້າ ບ່າວນົງກໍບໍ່ໄດ້ໄປນະ ໄປກັບພໍ່ເຖົ້າ ໄປໂຮງໝໍປາກເຊ ຄິດວ່າມາຊິໄຄແດ່ພີ່ນ້ອງເນາະ ແຮງໜັກກວ່າເກົ່າ. ບັດນີ້ເຂົ້າກໍບໍ່ກິນນັ້ນນະ ໂຮງໝໍກໍມີແຕ່ຄົນເຕັມຢູ່ເນາະ ຊ່ວງນີ້ມີແຕ່ຄົນເຈັບຄົນເປັນ ໂຮງໝໍເມືອງທ່າແຕງ ແຂວງເຊກອງນີ້ເນາະ ເຂົ້າມາເບິ່ງເພິ່ນ ເຂົ້າມາຢູ່ໂຮງໝໍຫັ້ນແຫຼະ ແຕ່ຄົນກໍຫຼາຍເນາະ ບ່າວນົງບາງທີກໍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ເພາະຄົນເຂົ້າຫັ້ນເຕັມໝົດເນາະ ແຕ່ລະຫ້ອງ ຫ້ອງພິເສດກໍບໍ່ມີ ເພາະເຕັມໝົດຫັ້ນນະ ບ່າວນົງກໍອຸກ ກໍຄືຫຼາຍໆ FC ຮູ້ຫັ້ນແຫຼະພີ່ນ້ອງເນາະ ເລື່ອງລາວທາງແມ່ເຖົ້າເຈັບຫັ້ນ ເປັນກະເພາະນັ້ນແຫຼະພີ່ນ້ອງເນາະ ແລ້ວກະກ່ຽວກັບລຳໄສ້ຫັ້ນແຫຼະ ແລ້ວກະປະສາດ ຫຼາຍຢ່າງພີ່ນ້ອງເນາະ ບໍ່ຈັກເປັນໄຂ້ຫຼອກໄຂ້ຫຼັງ ຈັກອີ່ຫຍັງອີ່ຫຍັງຫຼາຍຢ່າງພີ່ນ້ອງເນາະ ດຽວບ່າວນົງຊິເຂົ້າໄປຫາເພິ່ນຈັກໜ່ອຍ ເພິ່ນຢູ່ໃນພຸ້ນແຫຼະພີ່ນ້ອງເນາະ ຈັກຫ້ອງນີ້ຈັກຫ້ອງໃດ ຊິເຂົ້າໄປຈັກໜ່ອຍ ແຕ່ກໍຄົນກໍຫຼາຍຢູ່. ມັນຊິຖ່າຍໄດ້ກໍຖ່າຍພີ່ນ້ອງເນາະ ມາເບິ່ງເພິ່ນ ຢູ່ເຮືອນກໍບໍ່ມີໃຜຢູ່ພີ່ນ້ອງເນາະ ມີແຕ່ເອວາກັບແມ່ ຊິເຂົ້າໄປເບິ່ງແມ່ເພິ່ນພີ່ນ້ອງ ອຸກພີ່ນ້ອງເນາະ ບ່າວນົງກໍໄດ້ ໄປພີ່ນ້ອງ ເຂົ້າໄປກ່ອນ ປະລົດຢູ່ຫັ້ນຄືຊິບໍ່ເປັນຫຍັງຕິ. ລັອກໜ້ອຍກ່ອນ ລັອກເລີຍພີ່ນ້ອງເອີຍ ໄປ ເຂົ້າໄປຫາແມ່ກ່ອນ ຈັກຫ້ອງໃດລະນອນ ໄປພີ່ນ້ອງ ເຂົ້າໄປຫາແມ່ ໂອ້ ໂອ້ ໂຕ ມາຫຼາຍແທ້. ຄົນເຂົ້າ ຂີ້ແນວນີ້ ຍັງເຈັບ ເຈັບແຕ່ຫົວ ແໜ້ນ ແໜ້ນເອິກ. ຈົ້າບໍ່ໄດ້ກິນເຂົ້ານີ້? ກິນ ຂ້ອຍກິນເຂົ້າແລ້ວຈຶ່ງເຈັບ. ຂ້ອຍກິນຢາ ຢາດຳກໍບໍ່ເຊົາ. ມັນບໍ່ເຊົາດອກ ແນວມັນ ເຈົ້າກິນຢາດີທັອກ ບັດນີ້ມັນບາດເດ້ ມັນບາດແຮງ. ບໍ່ກິນຢາດີທັອກບໍ່ເປັນຫຍັງ. ອັນກິນຢາດີທັອກ ມັນເຈົ້າຖ່າຍບັດນີ້ ເຈົ້າບໍ່ໄດ້ກິນເຂົ້າ ກິນເຂົ້າໜ້ອຍດຽວ ມັນບໍ່ຢາກເຂົ້າເດ້ ເຮົາຖ່າຍ ມັນກໍເມື່ອຍຫັ້ນແຫຼະບັດນີ້. ມັນບິດແລ້ວບໍ່? ເຈັບບິດແລ້ວບໍ່? ແບບແໜ້ນ. ເອົ້າ ມັນຂຶ້ນເດ້ບັດນີ້ ມັນບາດ. ມັນແໜ້ນ ແບບຫາຍໃຈແນວໃດກໍບໍ່ອອກ ມັນເຕັມເລີຍ. ຕົວນີ້ໜັກໝົດ. ກະເພາະ ມັນໂຈມຊະນີ້. ເອົາ ແພດເພິ່ນວ່າຈັ່ງໃດ? ຖາມ ແລ້ວເຂົາຖາມອາການ ແລ້ວເຮົາບອກວ່າເຈັບແນວນີ້. ມັນປັ່ນແນວນີ້ ແນວນີ້ ແລ້ວສະທ້ອນ. ກະເພາະຫັ້ນແຫຼະ ແນວເປັນເຊື້ອກະເພາະຢູ່ແລ້ວ ພີ່ນ້ອງເອີຍ. ນີ້ລະ ເຈັບກະເພາະແຕ່ພຸ້ນແຫຼະ ມັນບໍ່ຊ່ວງບໍ່ເຊົາ ຍັງໄປກິນຢາດີທັອກຕອນນັ້ນອີກ ມັນຖ່າຍບັດນີ້. ວານນີ້ແຫຼະລາວຖ່າຍ ພີ່ນ້ອງເອີຍ ຖ່າຍບັດນີ້ມັນໝົດແລ້ວເດ້ ມັນບໍ່ມີ. ກໍເຈັບຫັ້ນແຫຼະ. ແມ່ເຖົ້າ ເປັນຫຍັງ? ກະເພາະບໍ່? ເບິ່ງນັ້ນນະ ທັງສົ້ງ ມີກະເພາະ ສົ້ງທັງກະເພາະຄືກັນນະ. ກໍເຕັມ ພີ່ນ້ອງເອີຍ ຢູ່ໂຮງໝໍ ຫ້ອງໃດກໍເຕັມໝົດ. ໄປແຕ່ 5 ໂມງເຊົ້າມາ. ແຕ່ 5 ໂມງເຊົ້າພຸ້ນບໍ່? ຍັງທັນໝົດ. ບໍ່ໝົດດອກ ເຂົາປ່ອຍໜ້ອຍໜຶ່ງເດ້ ປ່ອຍຫຼາຍບໍ່ໄດ້ເດ້ ຢາ ປ່ອຍນ້ອຍໆ ຕັ້ງສົ້ງ. ເອື້ອຍກໍເປັນກະເພາະ. ແມ່ນ. ບໍ່ວິດເນາະ ກະເພາະນີ້ ຜູ້ໃດກໍ ໄຫວເບິ່ງ. ໄຫວລູກ. ຄອຍມັນກໍຕິດແລ້ວ ບໍ່ໄດ້ໃສ່ໄມ້ ລຸງບໍ່ໄດ້ໃສ່ໄມ້ເດ້. ໄຫວ ຈະເບິ່ງພາບມັນຊິ. ເພິ່ນໃຫ້ນອນ. ກຳລັງມາແຕ່ໂຮງໝໍປາກເຊ ວານນີ້ ວານຊືນ ໄປໂຮງໝໍ. ນີ້ແມ່ ໄປຄືເກົ່າ. ລຳໄສ້ ລຳໄສ້ອັກເສບບາດນີ້ ເພາະວ່າລາວເປັນດົນຫັ້ນນະ. ເປັນດົນແລ້ວມັນຢ້ານ ເຮົາຢ້ານຕິດເຊື້ອຫຼາຍ ຢ້ານເປັນບາດຫຼາຍ ແຕ່ລາວກໍບໍ່ໄດ້ກິນຫຍັງດອກ ແຕ່ມັນ ເຮົາຄົນເຖົ້າຄົນແກ່ ມັນກໍສະສົມ. ໃຫ້ກໍກິນຢາເມັດບໍ່ໄດ້ເດ້ນີ້ ລາວກິນຢາເມັດ. ດີກວ່າສົ່ງນ້ຳບໍ່ ສັກບໍ່ ແນວນັ້ນຫັ້ນນະ ກິນຢາເມັດບໍ່ໄດ້. ຕົວໄປມື້ນັ້ນໂຮງໝໍຈົນຊິຕາຍຢູ່ໂຮງໝໍ ບັດຊິເມື່ອຍາບໍ່ທັນໄດ້ ບັດເຮົາໄດ້ ມັນເປັນຄິວເດ້ ເຮົາຖ້າເປັນຄິວ ຍາກໆ. ຢາແລ້ວລົດເມືອປະແລ້ວບໍ່ມີລົດ ມັນເປັນຄິວ ເຮົາບໍ່ມີລົດໄປ ເປັນເລີຍເນາະ. ເຂົາສັກເຂົາສອງເຂັມ. ມັນຄືແນວເຂົາສັກຫັ້ນແຫຼະ ມັນ ເຂົາສັກຕົວຜູ້ ເອີ້ນວ່າບໍ່ແມ່ນວ່າເຊົາດອກ ມັນແບບບັນເທົາຊື່ໆ ສັກຢາແກ້ ຄືວ່າແກ້ເຈັບເຈົ້າຊື່ໆ ມັນເຊົາບໍ່ເຊົາ. ເຂົາບໍ່ໄດ້ປົວເດ້ ມັນເປັນຢາແກ້ແບບເຈັບກະທັນຫັນຫັ້ນນະ ບັນເທົາກະທັນຫັນຊື່ໆ ປົວກະເພາະມັນຍາກໆ ພີ່ນ້ອງ. ເກີນໄປ. ຄົນຫຼາຍຢູ່ ເປັນບໍ່ຢາກພໍກັນຕິ. ມັນຫຼາຍອີ່ຫຼີມື້ນີ້ ເຫັນເດືອນຕົວນີ້ ປົກກະຕິນີ້ມີ ພິເສດກໍບໍ່ເຫຼືອເທົ່າ ເຕັມໝົດ. ຢູ່ຫຼາຍຄົນກໍຍາກເນາະ ນອນເນາະ ບໍ່ມີບ່ອນນອນນີ້ແຫຼະ. ບໍ່ມີແຫຼະ ບ່ອນນອນ. ສະບຽດນີ້ກັນນະ. ຢາເຂົາໃຫ້ບໍ່ ຢາເມັດ? ເຂົາໃຫ້ສອງເມັດ. ເປັນຕາຊິນສອງ. ຄືແນ່ລະໂຕເຈັບນະ? ໂຕແບບໂຕຕັນ ໂຕອັດ ໂຕລົງ ແນ່ນັ້ນລົງແລ້ວ. ເຈັບຫົວ ເມື່ອຍ ເຈັບຫົວແລ້ວ. ໃສ່ນີ້ແບບມັນຕັນດັງ ຄັນມັນເປັນໂຕນີ້ຕຶບ ໂຕນີ້ມັນຕັນ. ປະສາດນຳ. ຫຼາຍຢ່າງ ເພິ່ນມາແຕ່ບ້ານໃດເອື້ອຍ? ມາດຳໃໝ່. ມາຢູ່ຫັ້ນເນາະ ແຕ່ບ້ານບໍ່ຕູນ ພີ່ນ້ອງ. ເມື່ອຍ ເຂົ້າຫ້ອງນ້ຳ ມາຢູ່ເອົາແລ້ວນະ ພີ່ນ້ອງ. ແຕ່ບໍ່ວິນຕິຫົວ? ມີນັ້ນເນາະ ໝ້ຽງຄືເກົ່າແຫຼະ ເໝັນ. ມັນມາຢູ່ຫ້ອງອັນນັ້ນ ຫ້ອງພິເສດ ຫ້ອງພິເສດຄືແນ່ດອກ. ສ່ວນລວມນີ້ ເນີ່ຍ ບໍ່ໄກດອກ ຫ້ອງນ້ຳໃກ້ໆ ຫຼາຍຄົນ ຫ້ອງນ້ຳໃກ້ໆນີ້. ພີ່ນ້ອງເອີຍ ຈົນເດິກເລີຍ ອາໂນວ່າຊິກັບຢູ່ນະ. ບໍ່ໄດ້ໃສ່ຫຍັງ? ບໍ່ ໃສ່ແຕ່ເກືອບ ມີປາ ໃສ່ປາເອົາ. ເໝັນ ເໝັນອີກ ກິນປາກະ. ຍັງບອກເດັກນ້ອຍຊື້ເຫັດແກງ ບໍ່ຢາກໃຫ້ເຂົາໃສ່ຊີ້ນ ກໍຍັງໄປໃສ່ຊີ້ນໄກ່ ເພາະວ່າໃສ່ໄກ່ມັນ ເພາະວ່າມັນນັ້ນຊື່ນະ ມັນມີທາດເຫຼັກນຳແດ່. ເຮົາບໍ່ມັກ ແຕ່ວ່າເຮົາຄົນປ່ວຍນີ້ບໍ່ກິນນະ ບໍ່ມັກ. ພີ່ນ້ອງ ຢາກກິນແບບລັກສະນະແກງອ່ອມຜັກໃສ່ເຫັດໃສ່ອີ່ຫຍັງ ນັ້ນນະບໍ່ມັກ. ແຮງເຫັດແຮງຄັກແຫຼະແມ່ເອີຍ ເຫັນເຫັດເຫັນຜັກເນາະ. ແຕ່ຍ້ອນນັ້ນເຈົ້າກໍກິນແຕ່ມື້ລຳແກງເຫັດໄດ້ກໍກິນຢູ່ນະ ກິນແທ້ກິນວ່າໃສ່ຜັກຂະ ພິກຜັກຂະອັນເປັນປະຈຳ. ແຕ່ແກງຈືດນັ້ນແຫຼະ. ຕອນນີ້ ໃນແກງຈອກແກງຈືດໃສ່ ເອີ້ນໄດ້ໝໍ້ທີ່ມັນດຶງອັນຕົວມັນລອຍມັນກະດູກເຈັບ ຢູ່ວຽງພຸ້ນເນາະ. ເຈັບອີ່ຫຼີເດ້ ບາດເຈັບ ແມ່ນຕົວເດ້ ເຈັບແຮງໆ ເຈັບຢູ່ໃນກະດູກເລີຍບໍ່? ເຈັບໃນກະດູກ ໃນເອັນໃນເສັ້ນ ແບບມັນລອຍ ແບບລັກສະນະຄືມັນແຫ້ງຄືໃບຕອງນີ້ນະ. ແລ້ວສຳຜັດມັນໄດ້ແບບນັ້ນ ນອນບໍ່ຫຼັບ ມັນເປັນປວດນັ້ນນະ. ໂຮງໝໍຈົນເຕັມ ພີ່ນ້ອງເອີຍ. ພໍໄໝ? ນີ້ຢາໂຕນີ້ ໂຕນີ້ບໍ່ແພດໃຫ້ ເຄືອບກະເພາະ ເປີດບໍ່ຜ່ານ. ຢາເຄືອບກະເພາະ. ນອນບໍ່ຫຼັບດອກ. ຖືກ ຈັ່ງໃດຈະເຕັງ. ຈັກຍ່ອຍບໍ່ຍ່ອຍ ໄວເຕີບຢູ່ ເຂົາເປີດຕົວນີ້. ຂ້ອຍອັນນັ້ນຊະ ມັນເປີດເອງ. ຮະ? ມັນເປີດເອງບໍ່ຈັກ. ອ້າວ ເຂົາເປີດບໍ່ແຮງ ອັນມັນບໍ່ໄວ. ບໍ່ໄວບໍ່? ສ່ຳຂອງເພິ່ນນີ້ແຫຼະ. ນີ້ຄືໄວແທ້ຕົວນີ້. ມັນເປີດເອງເວລາເຮົາໄປ. ບໍ່ຫານປັບເດ້ພີ່ນ້ອງ ຈະໄດ້ຜິດກົດເຂົາອີກ. ຂ້ອຍນີ້ແມ່ນອື່ນ ເວລາຂ້ອຍນອນຫຼັບມັນບໍ່ອອກ ເວລາຂ້ອຍຢູ່ ຄັນວ່າຊິເປີດໃຫ້ກວ່ານີ້ ປວດຫາ. ເປີດແຮງຫຼາຍບໍ່ໄດ້ເດ້. ສ່ຳຢອດຕຶບ ມັນພຸ້ນນະ ຈົນຮອດປະມານເຂົາໃຫ້ພໍດີ 7 ໂມງເຊົ້າມັນໝົດ ຕາມນີ້ ຕຸກໃຫຍ່ເດ້ຕົວນີ້. ຈັກລິດ ຈັກຊີຊີ 200 ຊີຊີພຸ້ນເດ້. ເຈັບຫົວບໍ່? ຫື? ຍ່ອຍແລ້ວ. ເພາະປະສາດຂຶ້ນໃສ່ຫົວ ພີ່ນ້ອງເອີຍ. ໄປເຊກໍໄປກວດ ກໍຕອນນັ້ນໄປໂຮງໝໍຊີວິດໃໝ່ ກໍໝົດຢາກໍຄືນມາຄືເກົ່າ. ຢູ່ໄດ້ສ່ຳຢາຊື່ ບັດນີ້ກິນຢາເມັດບໍ່ໄດ້. ເຂົາໃຫ້ແຕ່ຢາປວດປອດ. ຕອນນັ້ນລຳໄສ້ເພິ່ນບໍ່ໜັກປານໃດ. ພີ່ນ້ອງເອີຍ ບ່າວນົງຊິກັບກ່ອນ. ມັນເດິກເດ້ ເພາະວ່ານ້ອງເອວາກັບດວງຕາພັນລະຍາເພິ່ນນອນສອງຄົນພີ່ນ້ອງ ຢ້ານຫັ້ນນະ ຢູ່ເຮືອນ ບໍ່ມີໃຜເດ້ ໝົດມາໂຮງໝໍໝົດພີ່ນ້ອງເອີຍເນາະ. ບ່າວນົງຊິເດີນທາງກັບລະບັດນີ້. ໂອ້ຍ ລົດເນາະ ມາກັນ ແມ່ເຖົ້າກໍຍັງຄືເກົ່າພີ່ນ້ອງເນາະ ເຈັບ ຈັກຊິເຮັດແນວໃດນະ ມັນບໍ່ເຊົາ ກະເພາະນີ້ແຫຼະ. ພີ່ນ້ອງເອີຍເນາະ ພໍດີມາຮອດເຮືອນ ເຂົ້າໄປເບິ່ງແມ່ເພິ່ນມື້ໜຶ່ງພີ່ນ້ອງເນາະ ກະອຸກພີ່ນ້ອງເອີຍເນາະ. ບ່າວນົງກັບບ່າວຕຽງສ່ຳກັນພີ່ນ້ອງເນາະ. ແມ່ເພິ່ນກະສາມມື້ດີສີ່ມື້ໄຂ້ຄືກັນໝົດພີ່ນ້ອງເນາະ. ບໍ່ເຊົາພີ່ນ້ອງເນາະ ເປັນພະຍາດແນວນີ້ ໄປປົວຫຼາຍແຫຼະ ບ່າວນົງກັບພັນລະຍາພາໄປກະຈົນເມື່ອຍພີ່ນ້ອງເນາະ. ໄປຕອນນັ້ນກໍໝົດເງິນກໍຫຼາຍເຕີບພີ່ນ້ອງເນາະ ເງິນທັງບ່າວນົງແດ່ ແມ່ເຖົ້າແດ່ ຊ່ອຍໆກັນຫັ້ນນະ. ບ່າວນົງກໍເພິ່ນຊິມີເງິນເນາະ ແຕ່ກໍຊ່ອຍເພິ່ນພີ່ນ້ອງເນາະ ກໍໝົດຫຼາຍເຕີບຊ່ວງນັ້ນ ໄປປາກເຊນະພີ່ນ້ອງເນາະ. ແລ້ວກໍບັດນີ້ບ່າວນົງກໍປົວຫຼາຍພີ່ນ້ອງເນາະ ໄປຫານັ້ນ ບ່ອນໃດເຂົາວ່າດີ ບ່າວນົງກໍໄປ ບ່ອນໃດເຂົາວ່າຄັກກໍໄປນະ. ບໍ່ຈັກທັງໄສຍະສາດ ບໍ່ຈັກທັງໂຮງໝໍ ໄປໝົດພີ່ນ້ອງເນາະ. ກະຈັກເປັນຈັ່ງໃດນະ ກະຍັງບໍ່ເຊົາພີ່ນ້ອງເນາະ. ອຸກ ດຽວນີ້ບ່າວນົງບໍ່ຈັກຊິເຮັດເຮືອນພີ່ນ້ອງເນາະ ແລ້ວກະເງິນຊິຊ່ອຍແມ່ກະບໍ່ມີບາດນີ້. ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳພີ່ນ້ອງເນາະ ຢູ່ຫັ້ນ. ກໍເລີຍວ່າອຸກ ບາດນີ້ກໍຈັກຊິຈັ່ງໃດພີ່ນ້ອງເນາະ ເພາະໂຮງໝໍນີ້ ໂຮງໝໍນ້ອຍມັນກະສ່ຳໄດ້ສົ່ງແຕ່ນ້ຳໄປຊື່ພີ່ນ້ອງເນາະ ກັບສັກຢານີ້ ແບບເອີ້ນວ່າຢາບັນເທົາຊື່ພີ່ນ້ອງເນາະ ບໍ່ແມ່ນຢາປົວດອກ. ແບບເວລາເຮົາເຈັບນີ້ ເຮົາສົ່ງນ້ຳ ຫຼືວ່ານັ້ນໃຫ້ມັນເຊົາເມື່ອຍ ແລ້ວກະກັບຢາເຮົາສັກລະງັບພີ່ນ້ອງເນາະ ຢາລະງັບຕົວເຈັບມັນນະ ບໍ່ແມ່ນວ່າໃຫ້ມັນຢາປົວ ບໍ່ແມ່ນພີ່ນ້ອງເນາະ. ຖ້າວ່າເຮົາປົວ ເຮົາຕ້ອງມີຢາກິນມີຫຍັງຫັ້ນແຫຼະ ແລ້ວກໍມີຢາໂດຍສະເພາະປົວກະເພາະພີ່ນ້ອງເນາະ. ແຕ່ທາງແມ່ເຖົ້າເພິ່ນນີ້ເປັນຫຼາຍພີ່ນ້ອງເນາະ ບໍ່ຈັກກະເພາະ ບໍ່ຈັກປະສາດ ບໍ່ຈັກໄຂມັນ ບໍ່ຈັກທາງຊົງ ຄວາມດັນຫັ້ນແຫຼະ ແລ້ວກະປອດມີຫຼາຍນະ. ກໍເລີຍວ່າປົວຕົວໜຶ່ງເຈັບຕົວໜຶ່ງ ປົວຕົວໜຶ່ງເຈັບຕົວໜຶ່ງເນາະ ກໍເລີຍວ່າບໍ່ເຊົາຈັກເທື່ອພີ່ນ້ອງເນາະ. ອຸກ ບ່າວນົງກໍໄດ້ ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບຄລິບຢູ່ນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກໍຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບບ່າວນົງ ແລ້ວກໍໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ກໍຂໍຂອບໃຈຫຼາຍເດີ ທາງພໍ່ໆແມ່ໆເນາະ ທີ່ເປັນຫ່ວງເປັນໃຍທາງບ່າວນົງພີ່ນ້ອງເນາະ ແລ້ວກໍໃຫ້ກຳລັງໃຈທາງແມ່ເຖົ້າເພິ່ນພີ່ນ້ອງເອີຍ. ກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ເດິກດື່ນແລ້ວ ຕອນນີ້ກໍຈົນ 12 1 ໂມງພີ່ນ້ອງເນາະ ຕີ 1 ບ່າວນົງມາແຕ່ໂຮງໝໍ ເພາະວ່ານັ່ງເຝົ້າເພິ່ນນັ້ນແຫຼະ ເລີຍວ່າທາງເຮືອນກໍບໍ່ມີໃຜຢູ່ ມີແຕ່ນ້ອງເອວາ ແລ້ວກະດວງຕາ ກັບແມ່ເພິ່ນ ເຮົາກໍຢ້ານອີກພີ່ນ້ອງເນາະ. ຢູ່ເຮືອນຢູ່ຊານ ເພາະວ່າບ່າວນົງຂາຍເຄື່ອງນີ້ແຫຼະ ຢ້ານເມຍເພິ່ນພີ່ນ້ອງເນາະ ຢ້ານຄົນບໍ່ຮູ້ບໍ່ດີອີກ ອຸກອີ່ຫຼີພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບພຽງກ່ອນ ພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ ເອີ້ນວ່າ ໃຫ້ສົມປາດຖະໜາພີ່ນ້ອງເນາະ. ທີ່ສຳຄັນທີ່ສຸດກໍຄືສຸຂະພາບຮ່າງກາຍແຂງແຮງ ຖ້າເຮົາສຸຂະພາບຮ່າງກາຍແຂງແຮງກໍເຮັດຫຍັງກໍໄດ້ພີ່ນ້ອງເນາະ. ກໍຂໍໃຫ້ FC ທຸກໆທ່ານເນາະ ຢູ່ດີມີແຮງເບິດສູ່ຄູ່ຄົນພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ.